ເວລາ 5-6 ໂມງແລງ ວັວຄວາຍກຳລັງເຂົ້າແຫຼ່ງ ແກວ່ງຫາງໄລ່ຍຸງໃນຄອກ ສ່ວນຕົວຂອງເຮົາມາຮັບຈ້າງເຂົາຢູ່ເມືອງບາງກອກ ມານອນໄລ່ຍຸງໃນຕຣອກ. ທັກທາຍສະບາຍດີກັນພີ່ນ້ອງເອີຍ ມື້ນີ້ກໍພົບກັບບ່າວຕຽງຄຳມາກະອີກໜຶ່ງ EP ເນາະ. ມື້ນີ້ບ່າວຕຽງຕຽມຈະເດີນທາງເຂົ້າໄປຍັງບ້ານເມືອງ ເມືອງຍົມມະລາດ ແຂວງຄຳມ່ວນເນາະພີ່ນ້ອງເນາະ. ເຊິ່ງວ່າພາລະກິດຂອງບ່າວຕຽງໃນມື້ນີ້ກະຄືໄປຫາເດັກນ້ອຍທັງສີ່ຄົນ ເຊິ່ງເຂົາເຈົ້າຢູ່ພຽງແຕ່ສີ່ອ້າຍນ້ອງຕາມລຳພັງເນາະ. ເຊິ່ງເລື່ອງລາວຈະເປັນແນວໃດ ດຽວບ່າວຕຽງຄຳເລົ່າໃຫ້ຟັງ. ນີ້ຄືເສັ້ນທາງຕັດໃໝ່ພີ່ນ້ອງ ເສັ້ນທາງນີ້ນີ້ກໍຈະເຂົ້າຈາກຕະຫຼາດເມືອງຍົມມະລາດເນາະ ບ້ານຍົມມະລາດເນາະ. ເສັ້ນທາງເສັ້ນນີ້ມັນຈະຕັດອອກໄປຍັງບ້ານປຸງເບົາ ເສັ້ນທາງເລກທີ 12 ເນາະ. ເຊິ່ງວ່າເສັ້ນທາງນີ້ກໍຈະຮັບໃຊ້ສະເພາະແຕ່ໝູ່ບ້ານຊຸມຊົນທີ່ຢູ່ດ້ານໃນນີ້ເນາະພີ່ນ້ອງເນາະ. ເຊິ່ງພວກເຮົາຈະເຂົ້າເສັ້ນທາງນັ້ນພີ່ນ້ອງເນາະ. ຫຼັງຈາກນີ້ພວກເຮົາຈະລຽບໄປຕາມເສັ້ນທາງນັ້ນ ເຊິ່ງເສັ້ນທາງນັ້ນນະຈະໄປບ້ານເມືອງ ແລ້ວກະບ້ານ ມັນມີອີກສອງບ້ານພີ່ນ້ອງ ແຕ່ບ່າວຕຽງຄຳບໍ່ຈື່ ຮູ້ແຕ່ວ່າບ້ານເມືອງ ບ້ານໂພນບົກເນາະ ທີ່ພວກເຮົາຈະໄປເສັ້ນນີ້ເນາະພີ່ນ້ອງ. ເບິ່ງບັນຍາກາດ ຊາວໄຮ່ຊາວນາເພິ່ນກຳລັງກະກຽມໄຖນາເນາະພີ່ນ້ອງ. ຕອນນີ້ໄຖນາກຽມຕະກ້າເປັນທີ່ຮຽບຮ້ອຍເນາະ. ເຊິ່ງຈຸດປະສົງທີ່ບ່າວຕຽງຄຳຈະເດີນທາງເຂົ້າໃນມື້ນີ້ກໍຄືຈະໄປຫາເດັກໆທັງສີ່ຄົນ ເຊິ່ງເລື່ອງລາວມັນກໍມີຢູ່ວ່າ ເມື່ອ 2 ປີທີ່ແລ້ວເນາະພີ່ນ້ອງເນາະ ເມື່ອ 2 ປີທີ່ແລ້ວນີ້ ຫຼັງຈາກແມ່ເພິ່ນ ແມ່ຂອງເດັກນ້ອຍເປັນມະເຮັງແລ້ວເສຍຊີວິດເນາະ. ຫຼັງຈາກແມ່ເສຍຊີວິດໄດ້ເດືອນດຽວ ພໍ່ຂອງເດັກນ້ອຍທັງສີ່ຫັ້ນກະຕັດສິນໃຈຂາຍເຂົ້າເບິດເລົ້າເລີຍເນາະ ຂາຍເຂົ້າທັງໝົດເລີຍ ໄປແຕ່ງເມຍ. ແລ້ວພໍ່ຂອງເດັກນ້ອຍນັ້ນກໍໄປຢູ່ນຳເມຍ ບໍ່ມາໃກ້ລູກເຕົ້າເລີຍ ຈຶ່ງປະໃຫ້ເດັກນ້ອຍທັງສີ່ຄົນນີ້ລ່ອນເລ່ພະເນຈອນໄປຢູ່ນຳຄົນອື່ນເປັນເວລາປີໜຶ່ງເຕັມໆ. ຫຼັງຈາກນັ້ນແລ້ວ ນ້ອງຕຸ້ຍ ເຊິ່ງເປັນເອື້ອຍຜູ້ທີສອງເນາະ ເປັນເອື້ອຍກາງໝູ່ ທ້ອນໂຮມເອົາອ້າຍນ້ອງເບິດສູ່ຄົນມາຢູ່ເຮືອນພໍ່ແມ່ ເພາະວ່າບໍ່ຢາກໃຫ້ເຮືອນນັ້ນເປັນຮ້າງ ແລ້ວກະຄິດຮອດນ້ອງນຸ່ງເບິດສູ່ຄົນ. ຊິມີຫຍັງກິນ ຫຼື ບໍ່ມີຫຍັງກິນ ນ້ອງຕຸ້ຍທີ່ເປັນເອື້ອຍຫັ້ນ ທີ່ເປັນຫຼັກໃຫ້ກັບຄອບຄົວຫັ້ນ ກະທ້ອນໂຮມເອົານ້ອງໆມາຢູ່ເຮືອນຈົນໄດ້ເນາະພີ່ນ້ອງເນາະ. ແລ້ວບ່າວຕຽງຄຳໄດ້ຮູ້ຂ່າວ ມີຊາວບ້ານເພິ່ນໄດ້ແຈ້ງບ່າວຕຽງຄຳໄປວ່າ ມາເບິ່ງເດັກນ້ອຍນີ້ແດ່ ເຂົາເຈົ້າບໍ່ມີຜູ້ດູແລ. ເດັກນ້ອຍໃນສີ່ຄົນຫັ້ນກະອອກໂຮງຮຽນຄົນໜຶ່ງແລ້ວ ອັນເນື່ອງຈາກວ່າບໍ່ມີເງິນຮຽນ ແລະກະບໍ່ມີຜູ້ເອົານ້ອງ. ບ່າວຕຽງຄຳຈຶ່ງຕັດສິນໃຈເຂົ້າມາເບິ່ງຢູ່ສອງເທື່ອແລ້ວເນາະພີ່ນ້ອງເນາະ ກະມອບການຊ່ວຍເຫຼືອໄປໃຫ້ເພິ່ນຈຳນວນໜຶ່ງແລ້ວ. ແລ້ວຈຸດປະສົງມາໃນມື້ນີ້ກະມາອັບເດດເລື່ອງລາວຕ່າງໆ ວ່າພວກນ້ອງເຂົາເຈົ້າເຮັດຫຍັງແດ່ ເຂົາເຈົ້າຊິເຮັດນາເອງໄດ້ສ່ຳໃດ. ອັນນີ້ກະບ່າວຕຽງຄຳຈະເດີນທາງໄປຫານ້ອງໆເຂົາ ເຊິ່ງບັນຍາກາດຊິເປັນແນວໃດ ກະດຽວຕິດຕາມຮັບຊົມໄປພ້ອມໆກັບບ່າວຕຽງຄຳໄດ້ເລີຍເນາະ. ຕາເວັນແຍງຕາ ເວລາ 5-6 ໂມງແລງ ວັວຄວາຍກຳລັງເຂົ້າແຫຼ່ງ ແກວ່ງຫາງໄລ່ຍຸງໃນຄອກ ສ່ວນຕົວຂອງເຮົາມາຮັບຈ້າງເຂົາຢູ່ເມືອງບາງກອກ ມານອນໄລ່ຍຸງໃນຕຣອກ ຂາຍແຮງສູ້ແບບວັນຕໍ່ວັນ. ປານນີ້ບ້ານເຮົາ ກິນເຂົ້າແລງຮ່ວມພາມ່ວນໃຈ ຈ້ຳປົ່ນປາເຂັງແມ່ໄຂ່ ລວກຍອດຜັກໃສ່ຂ້າງບ້ານ. ຖົ້າເອີ້ນເອົາລູກຫຼານ ແຕ່ເຮົາຫຼາຍປີທີ່ຜ່ານ ວິ່ງໄລ່ຄວາມຝັນຕໍ່ໄປ. ພໍ່ແມ່ທີ່ລໍ ຂ້າວກິນບໍ່ພໍມົມແລ ຈຶ່ງເຮ່ເຂົ້າມາຂາຍ. ໂອ້ ນ້ຳບໍ່ມີເລີຍ. ເບິ່ງຕົ້ນກ້ານີ້ ໂອ້ ເພິ່ນສັກເອົາໄປຊີ້ເລີຍເນາະ. ອໍ ດຽວນີ້ນີ້ເພິ່ນສັກເອົາຈົນເບິດເລີຍ. ອໍ ເຮັດໄດ້ບໍ່ມີນ້ຳມີໃນໃນນີ້ເລີຍ ແຫ້ງຄ່ອງໆເລີຍ. ນີ້ແຫຼະພີ່ນ້ອງເອີຍ ເຮັດນາດຳ ແລ້ວອັນນີ້ເພິ່ນກໍສັກເອົາເລີຍເນາະ ກ້ານີ້ເພິ່ນສັກ ນ້ຳບໍ່ຄືເຂົ້າໄຮ່ເລີຍ. ແລ້ວມັນຫຼົກງ່າຍບໍ່? ສົມມຸດວ່າຫຍຸ້ມໜຶ່ງນີ້ ກໍໜຶ່ງນີ້ສາມາດດຳໄດ້ສອງສາມກໍພຸ້ນໄດ໋ນີ້ເນາະ ບໍ່? ອໍ ບັດມັນໃຫຍ່ຂຶ້ນນີ້ເນາະ ກ້າສ່ຳໃດເຂົາຈັ່ງເອົາໄປດຳໄດ້ນີ້? ຄືບໜຶ່ງບໍ່? 25 20 ເຊັນຂຶ້ນແລ້ວເນາະ. ໂອ້ ເພິ່ນບໍ່ມີນ້ຳ ເພິ່ນກະແກ້ໄຂໂດຍການສັກເອົາ ພີ່ນ້ອງເອີຍ ສັກຄືເຂົ້າໄຮ່ເລີຍ. ແຕ່ກ່ອນລະປົກກະຕິນີ້ຈະເຮັດອັນຕະກ້າຕົມເນາະ ເຮັດຕະກ້າຕົມ ແລ້ວກະເວລາໄຖເວລາຄາດ ເວລາໄຖເວລາຄາດແລ້ວນີ້ ເພິ່ນກະຊິຫວ່ານເອົາ ມັນກະຊິມີບ່ອນເກີດໜ້ອຍເກີດຫຼາຍ ແຕ່ວ່າອັນນີ້ເພິ່ນສັກເອົາເລີຍ ນ້ຳເອົາເລີຍ ມັນຫຼົກງ່າຍແມ່ນບໍ່? ຄັກໆໆໆ ເນາະ ເບິ່ງວິທີການປະຍຸກ ພີ່ນ້ອງເອີຍ ໃນຍຸກທີ່ຂາດແຄນນ້ຳ ເພິ່ນກະຊິປະຍຸກ ເວລາເຮັດກ້າ ນ້ຳເອົາເລີຍ ບໍ່ຊັ້ນນີ້ບໍ່ທັນຝົນແມ່ນບໍ່? ເນາະ ມັນຊິບໍ່ທັນຝົນເດ້ນີ້ ເວລາຝົນມາພັດກ້າຍັງບໍ່ໃຫຍ່ແບບຊີ້ ອັນນີ້ລະນ້ຳເອົາແບບຊີ້ລະ ຝົນມາ ຝົນມາແລ້ວກະຫຼົກດຳເລີຍ ຕະກ້າເພິ່ນກະນ້ຳເອົາແບບຊີ້ລະເນາະ. ກະເປັນວິທີການໃໝ່ໆ ພີ່ນ້ອງ ທີ່ເພິ່ນປະຍຸກຕາມສະພາບ ຕາມສະພາບແວດລ້ອມ ຟ້າຝົນ ພີ່ນ້ອງເອີຍ. ອັນນີ້ກະຊິເປັນບ້ານບົກເນາະ ບ້ານບົກ ໃກ້ຊິຮອດບ້ານເມືອງແລ້ວ. ເສັ້ນທາງນີ້ນີ້ຈະມີພູເຂົາທີ່ງາມ ແລ້ວກະມີທົ່ງນາຫຼາຍແຫ່ງເນາະ ພີ່ນ້ອງ ມີທົ່ງນາທີ່ຫຼາຍ. ດຽວເຮົາຊິເດີນທາງເຂົ້າໄປບ້ານເມືອງ ພີ່ນ້ອງ ຈາກນີ້ເຂົ້າໄປຫາບ້ານເມືອງກະຊິປະມານຫຼັກກວ່າໆ ກິໂລແມັດກວ່າໆ ກະຊິຮອດແລ້ວເນາະ. ໄປ ເສັ້ນທາງພີ່ນ້ອງ ຕອນນີ້ເດີນທາງເຂົ້າມາຮອດບ້ານເມືອງແລ້ວເນາະ. ນີ້ຄືເສັ້ນທາງໄປຍັງບ້ານເມືອງ ກຳລັງເດີນທາງໄປເຮືອນເດັກນ້ອຍທັງສີ່ຄົນ. ຕອນນີ້ທົ່ງໄຮ່ທົ່ງນາກໍເລີ່ມສີຂຽວແລ້ວເນາະ ເລີ່ມຂຽວເຕັມໄປດ້ວຍຕົ້ນກ້າ. ດຽວຈັກໜ່ອຍເພິ່ນກໍຊິປັກດຳ. ທຳມະຊາດສວຍງາມອີ່ຫຼີ. ນາເອື້ອຍກອງ. ອຶບ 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 ອຶບ. ໂອ້ ກຳລັງກິນເຂົ້າ. ໄປນາເບິດແລ້ວບໍ່ນີ້? ໄປນາເບິດແລ້ວບໍ່ເດັກນ້ອຍນີ້? ຍັງບໍ່? ໂອ້ຍ ດຽວຊິໄປຢ້ຽມຢາມເຮືອນໃໝ່ເພິ່ນຈັກໜ້ອຍໜຶ່ງກ່ອນ ໄປຕວດເບິ່ງ ໄປຕວດວຽກ. ເອື້ອຍກອງພີ່ນ້ອງ ໂອ້ຍ ສະອອນເຮືອນຊານ. ແມ່ນຫວາ? ບໍ່ແມ່ນເພິ່ນບໍ່ນະຫາ? ໂອ້ ເບິ່ງຜູ້ພີ່ນ້ອງ ດຽວຊູມໃຫ້ເບິ່ງເຮືອນເພິ່ນ. ນີ້ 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 ຫຼັງນີ້ແຫຼະ. ໂອ້ຍ ສະອອນເດ້ ຊາດນີ້ເຮັດໃດບ່າວຕຽງຊິໄດ້ເຮືອນແບບຊີ້ນໍ? ເອີຍ ເອົ້າ ເຖິງວ່າຈະບໍ່ແມ່ນຂອງເຮົາ ກໍຂໍມາກິນຕ້ອນມື້ຂຶ້ນເຮືອນກໍພໍແລ້ວ. ກິນເຂົ້າກັບຫຍັງເອື້ອຍ? ອັນອ່ອມຂຽດນ້ອຍ. ຄົນໃຈດີແລ້ວໜ້າຕາເປັນແບບຊີ້ເລີຍພີ່ນ້ອງເອີຍ ຄົນ ໂອ້ຍ ດຽວໄປຫາເດັກນ້ອຍກ່ອນຈັກໜ້ອຍໜຶ່ງ. ເຂົາຂຸດຢູ່ຊິເດີຍ. ຢູ່ຫັ້ນເນາະ ມັນບໍ່ຖ້ວມບໍ? ຮະ? ກໍຍາມນ້ຳມາກໍແຕ່ພີ້ກໍຍັງຮອດນ້ຳພີ້. ມັນມາພີ້ນ້ຳ ແຕ່ອັນ ໃຫ້ອັນ ເອົາທໍ່ຂຶ້ນສູງເອົາເນາະ ໃຫ້ທໍ່ນະຂຶ້ນມິດໜ້າດິນເອົາ. ໂອ້ ໂອ້ ຂ້ອຍສັ່ງແຕ່ສີ່ທໍ່ໜຶ່ງໃດ. ຂ້ອຍຢ້ານໄດ້ສັ່ງຕື່ມອີກແລ້ວຊັ້ນນະ. ໄດ້ຢູ່ເນາະນີ້ເນາະ ຄວາມກວ້າງນີ້ ຄວາມກວ້າງແມັດໜຶ່ງ. ສະແດງວ່າເຮົາຕ້ອງອັນ ເອົາເສົາມັນມາຮອດພີ້ແມ່ນບໍ່? ເສົາມັນຢູ່ພີ້ແມ່ນບໍ່? ໂອ້ຍ ເອົາເສົາເກົ່ານີ້ເປັນຫຍັງວະ? ໄດ້ອັນ ຄັນອັນນັ້ນລະ ເນາະ ຊິມ້າງໂຕນີ້ແລ້ວກໍເອົາອັນນີ້ເລີຍ ເອົາເສົາເກົ່າມັນເລີຍນະ ເສົາເກົ່ານີ້ກໍໄດ້ ແຕ່ກໍ່ດິນບລັອກໃສ່ໄດ້ ກໍ່ດິນບລັອກໄດ້ຢູ່ບໍ່? ກໍ່ອ້ອມນີ້ ຫາກເສົາມັນຍັງຄັກຢູ່ເດ້ນີ້ ໄມ້ຄັກກໍນີ້ນະ. ໂອ້ຍ ເອົາໄມ້ໂຕເກົ່ານີ້ແລ້ວ ໄມ້ໂຄງມັນຫາ ແມ່ນໆໆໆເນາະ ບໍ່ມຸກ ເອົາເຄື່ອງໂຕເກົ່າມັນເລີຍນີ້ ມີແຕ່ເອົາອັນນັ້ນອອກລະຢ່າ ເອົາຝາໄມ້ອອກແລ້ວເອົາເປັນດິນບລັອກ. ໄດ້ຢູ່ບໍ່ເຮີ້ຍ? ຮະ? ເສົາມັນໄດ້ຢູ່ບໍ່? ຂຸດແລ້ວບໍ່? ແຕ່ວ່າໄມ້ເຄື່ອງຫຼັງຄານີ້ຄືຊິຍັງໄດ້ຢູ່. ໄດ້ຢູ່ ໄດ້ແຕ່ຫຼັງຄາມັນກໍໂອເຄລະ. ດຽວເສົາເຮົາເອົາມາໃໝ່ກໍໄດ້. ເອົາສ່ຳນີ້ແຫຼະວະ ເອົາສ່ຳນີ້ແຫຼະ ເອົາເສົາດິນເນາະ ເອົາເສົາດິນ. ຄັນຊັ້ນກໍດຽວຊິເອົາເສົາດິນ ເອົາເສົາດິນມາໃສ່ ແລ້ວກໍເອົາໂຄງຫຼັງຄາຕົວເກົ່າເລີຍ. ບໍ່ຕ້ອງອັນເຮັດຫຍັງຍາກນະ ເອົາໂຄງເກົ່າມາກວບໃສ່ເລີຍ. ເອົາໂຄງເກົ່ານີ້ມາກວບໃສ່ເລີຍນະ ແລ້ວສັງກະສີນີ້ ມັນຂຶ້ນຢູ່ແລ້ວເນາະ ສັງກະສີນີ້ປ່ຽນໃໝ່. ຫ້ອງນ້ຳເອື້ອຍນີ້ກໍຍັງສູງຂຶ້ນລື່ນໜ້າດິນປະມານ 20-30 ເຊັນກໍໄດ້ຍາມຝົນນະ. ເອົາວິດທໍ່ໜຶ່ງເລີຍ. ເອົາວິດທໍ່ໜຶ່ງ ໄດ້ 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 ເອົາ ເອົາ ພີ່ນ້ອງ ເພິ່ນຂຸດໄວ້ເປັນທີ່ຮຽບຮ້ອຍແລ້ວນີ້. ໂອ້ຍ ພີ່ດອກເອີຍ ມາຂັງເອົາຢູ່ນີ້ເລີຍ ເປັນຫຍັງວະ? ໂອ້ຍ ນີ້ ຕໍ່ນີ້ລົງໄປພຸ້ນໂລດ. ເອົາ ເກີນປະມານນັ້ນ ແລ້ວມາຂັງເອົາຢູ່ນີ້ເລີຍ ເປັນຫຍັງວະ? ເດ້ ທຳອິດເຮົາວ່າຊິເຮັດແບບລັກສະນະແບບຊີ້ລະນີ້ ແບບສະຫຼັບກັນແບບຊີ້ ບໍ່ໄດ້ເນາະ ໃສ່ເສົາເອົາ. ສະຫຼັບແບບນີ້. ສະຫຼັບຂຶ້ນໄປເລີຍ. ເຮັດກໍ່ ມັນລະເບີກໍ່ນີ້ ທີ່ຈິງກະ ບັດມັນແຂງໂຕແລ້ວມັນກະບໍ່ໄດ້ນັ້ນເດ້ ແຂງເດ້. ກະໄດ້ຢູ່ ຄັນວ່າອັນນັ້ນເຮັດເປືອໆກະໄດ້ຢູ່. ໃສ່ເຫຼັກແຫຼ້ວ ຍົກຕົວຢ່າງວ່າກໍ່ຂຶ້ນສອງກ້ອນ ແລ້ວກະໃສ່ເຫຼັກ ໃສ່ເຫຼັກອັນໂຕອັນນັ້ນນະ ຄືດຽວມັນກໍບໍ່ໄດ້ສູງ. ແມ່ນ ກະສ່ຳນີ້ລະນະນີ້ ກະເຮັດ ເຮືອນທີ່ຍັງວ່າ ເຮັດສ່ຳນີ້ນະ ຫ້ອງນ້ຳນີ້ໄດ້ຢູ່ ໄດ້ຢູ່ ແມ່ນ ແຂງໄດ້ ແຂງໄດ້ ເຮັດແບບຊີ້ກະໄດ້ ໄດ້ຢູ່ ໄດ້ຢູ່ ແຂງຢູ່. ໄດ້ເຮັດເຂົາກໍເລີຍບໍ່ໄດ້ໄປຫາຍາກມັນອອກນະ. ດຽວລໍນ້ອງໆມາກ່ອນພີ່ນ້ອງເອີຍ. ອ້າວ ຫຼັງຈາກໄປລົມກັບລູກໆໜ້ອຍໜຶ່ງເນາະ ດຽວໄປກ່ອນເດີນ້ອງຕຸ້ຍເດີ ດຽວຈັ່ງໃດກໍຕິດຕໍ່ຫາກັນ. ນີ້ຢູ່ແຕ່ສອງເອື້ອຍນ້ອງ ໃສ່ອັນໃບເຕີຍໄປໃສ? ໄປຫຼິ້ນ. ຍັງແຕ່ສາມເອື້ອຍນ້ອງຢູ່ນີ້. ເອົາ ອັນນີ້ກໍເປັນຄົນດຸໝັ່ນຂະຫຍັນພໍສົມຄວນເລີຍເນາະພີ່ນ້ອງເນາະ. ວິຖີຊີວິດຂອງເພິ່ນກະຊິຢູ່ປະມານນີ້ລະ ມີແຕ່ສີ່ເອື້ອຍນ້ອງຜູ້ສາວເບິດ ບໍ່ມີຜູ້ໃດເລີຍ. ກະຍັງມີອ້າຍຜູ້ໜຶ່ງທີ່ຍັງຢູ່ນຳກັນເນາະ ກະຊ່ອຍເຮັດໄຮ່ເຮັດນາໄດ້ຢູ່. ດຽວພໍ່ຕຽງໄປກ່ອນເດີ. ໂອເຄ ໄປ ໄປ ໄປ. ອ້າຍເຜີຍກັບບ່າວມຸກ. ດຽວເຮົາເດີນທາງເຂົ້າໄປບ້ານໃນຕໍ່ເນາະ ໜ້ອຍໜຶ່ງ ເພາະວ່າບ່າວມຸກຊິຟ້າວໄປວຽກ. ແມ່ນໆ ມີເວລາຢູ່ຊົ່ວໂມງດຽວ. ເຮົາໄປພຸ້ນກໍບໍ່ດົນດອກ 30 ນາທີເຮົາກໍອອກມາເນາະ. ເຮົາໄປເບິ່ງຊື່ໆ ໄປເດີລູກເດີ. ອັນນີ້ນ້ອງຫຍັງເກາະ? ຫຶ? ຊື່ຫຍັງເກາະ? ຮະ? ກະຕ່າຍ. ເປັນໃດກະຕ່າຍ ຂີ່ລົດຖີບມ່ວນບໍ່? ບໍ່ມ່ວນ. ມັນເປັນແນວໃດ? ເປັນໃດຈັ່ງບໍ່ມ່ວນ? ມັນເພ. ໄປ ດຽວເຮົາອອກເດີນທາງຕໍ່ບາດນີ້. ໄປກ່ອນເອື້ອຍກອງ ໄປກ່ອນ ໄປກ່ອນ. ອັນມື້ອື່ນລະແມ່ນມາບໍ່? ມື້ອື່ນຊິມາອີກ. ຈະບອກອັນ ໃຫ້ມັນຢູ່ເຮືອນບໍ່? ໂດຍ ໂດຍ ໂດຍ. ໂອ້ ໜໍ່ໄມ້ມາເສີຍອັນນີ້ ຊື້ນຳເຂົາ. ເທົ່າໃດອັນນີ້? 20 ພັນ. ຄັນວ່າມາແລ້ວໃຫ້ມັນຢູ່ເຮືອນ. ໂດຍ ໂດຍ ໃຫ້ເພິ່ນຢູ່ ໃຫ້ເພິ່ນຢູ່ ແລ້ວກໍໃຫ້ຢູ່. ມີຄົນຫາໄປໄຖນາ ໄຖນາຊ່ວຍເຂົາ. ໂດຍ ໂດຍ ໂດຍ. ນັ້ນແລ້ວກໍໃຫ້ມັນຢູ່. ພໍດີຊິຂຶ້ນແພ ແລ້ວກໍຊິສັ່ງເຂົາເຈົ້າມາສົ່ງ ຊິໃຫ້ທຸຍຈະເລີນມາສົ່ງ. ເຂົ້າບ້ານເພິ່ນ ໂອ້ ສຸດຍອດອີ່ຫຼີເນາະ. ປ້າ ເພິ່ນມີງານຫຍັງເນາະ? ບໍ່ຮູ້ວ່າເພິ່ນມີງານຫຍັງ. ທັງລົດໄຖທັງອີ່ຫຍັງເຕັມເລີຍ. ເພິ່ນມີວຽກຫຍັງແມ່ເຖົ້າ? ໂອ້ ມີຄົນເສຍອີກ. ໂອ້ ຮະ? ປົງມາແລ້ວ. ອ້າຍບຸນປັນຢູ່ໃສ? ເບິ່ງຕົ້ນໝາກພ້າວພີ່ນ້ອງ ເປັນບ້ານດັ້ງເດີມເນາະ. ມາເຫັນຄົນບັກຫຼາຍໆນີ້ ເພິ່ນວ່າມີຄົນເສຍຊີວິດເນາະ. ອໍ ແຕ່ວ່າໄປປົງມາຮຽບຮ້ອຍ. ອໍ ດຽວເຮົາຍ່າງໄປເບິ່ງໜ້ອຍໜຶ່ງກ່ອນ. ເອົ້າ ອັນນັ້ນກໍບວດບໍ? ບວດນຳເພິ່ນນີ້ບໍ? ຫາກໍສຶກແລ້ວ. ອ້າຍນ້ອງບໍ? ແມ່ນາຍ. ອໍ ແມ່ນາຍແທ້ນັ້ນແຫຼະ. ໂອ້ ເພິ່ນເປັນຫຍັງກໍ? ເປັນໄປຊ່າງ ຢູ່ບໍ່ຢູ່ແລ້ວເຈັບ. ເຈັບກະທັນຫັນ ເສຍກະທັນຫັນເລີຍ. ໂອ້ ໄປມາເພິ່ນເລົ່າກະເພາະ ກິນຢາໄປຊ່າງກໍຍັງບໍ່ເຊົາ. ບໍ່ຮູ້ເປັນໄປຊ່າງ ເປັນບໍ່ຮອດບໍ່ຫາມື້ຕາຍ. ສີ່ຫ້າມື້ໜຶ່ງ. ປາດໂທ້ ສອງຄົນແລ້ວ. ທີມຜູ້ນັ້ນຍັງບໍ່ໄດ້ເກັບລູກຄົນນີ້ໄປນຳອີກນະ. ໂອ້ ຢາກລັກສະນະດຽວເບິດເລີຍນີ້. ຄ້າຍຄືດຽວເບິດເລີຍເດ້ນີ້ ຟັງເວົ້ານີ້. ຕອນລູກບຸນປັນກໍເປັນອັນນັ້ນ. ດຽວໄປເບິ່ງໜ້ອຍໜຶ່ງກ່ອນພີ່ນ້ອງເອີຍ ຍ່າງໄປເບິ່ງກ່ອນ. ເປັນຈັ່ງໃດເນາະ ບ້ານນີ້ພີ່ນ້ອງ. ອາການການເສຍຊີວິດຂອງເຂົາເຈົ້າຄ້າຍຄືກັນເບິດເລີຍ. ນີ້ເປັນບ້ານເກົ່າບ້ານແກ່ບ້ານດັ້ງເດີມເນາະ. ຄິດວ່າເພິ່ນເຮັດອີ່ສັງ. ບຸນປັນຢູ່ບໍ່? ອ້າຍບຸນປັນ ເຈົ້າຂອງເຮືອນຫຼັງນະ ບຸນປັນນະ ບຸນປັນ ອັນເຮືອນຫຼັງນັ້ນຫັ້ນນະ ເຮືອນຫຼັງຕົ້ນນະ ລາວຢູ່ນີ້ບໍ່? ເພິ່ນປຸງແລ້ວພີ່ນ້ອງ ເພິ່ນປຸງລະ. ຢູ່ຈຸດນີ້ກະ ເຂົາເຈົ້າກະຊິໃຊ້ຍາຄູ ໃຊ້ຍາຄູຄືກັນ ໃຊ້ແບບ ມີຍາຄູບວດໄປສົ່ງສະການຄືກັນເນາະ. ແຕ່ວ່າໝູ່ບ້ານນີ້ບໍ່ມີວັດ ບ້ານນີ້ນີ້ຊິບໍ່ມີວັດ ແຕ່ເພິ່ນກະເອົາຍາຄູມາຈາກບ່ອນອື່ນ ເອົາຍາຄູມາຈາກບ່ອນອື່ນ ມາສູດມົງຄົນສົ່ງສະການ ສູດອີ່ຫຍັງລະ ບ່າວຕຽງກະຊິບໍ່ຮູ້ປານໃດເນາະ ເພື່ອໄປສົ່ງສະການ. ນີ້ກໍຊິເປັນ ຫຼັງຈາກທີ່ເພິ່ນກັບມາຈາກສົ່ງສະການແລ້ວ ເພິ່ນກະ ແຕ່ວ່າຢູ່ແຖວນີ້ນີ້ ບໍ່ເຫັນເພິ່ນເນາະ ຢູ່ເຮືອນບໍ່ຮູ້ ແຕ່ວ່າເພິ່ນກໍໄປສົ່ງສະການມານຳກັນແມ່ນບໍ່? ເພິ່ນເປັນຫຍັງອ້າຍ? ເພິ່ນເປັນຫຍັງເສຍ? ໄຂ້. ເຈົ້າເພິ່ນຢູ່ໃສ? ໂອ້ ດຽວລໍອ້າຍບຸນປັນຈັກໜ້ອຍໜຶ່ງກ່ອນພີ່ນ້ອງເອີຍ. ນີ້ກໍຄືບັນຍາກາດ ຫຼັງທີ່ເພິ່ນໄປສົ່ງສະການມາ ກະຊິມີພາເຂົ້າໜ້ອຍໜຶ່ງເນາະ. ຫຼັງຈາກທີ່ເພິ່ນໄປສົ່ງສະການແລ້ວ ເພິ່ນກະຊິມີພາເຂົ້າໜ້ອຍໜຶ່ງ ເພື່ອລ້ຽງແຂກຜູ້ທີ່ມາສົ່ງສະການຫັ້ນ. ບັນຍາກາດການງານສົບກະຊິຄຸ້ນເຄີຍເນາະພີ່ນ້ອງ. ຖ້າເປັນບ່າວຕຽງນີ້ຊິຄຸ້ນເຄີຍຫຼາຍ ກັບການຈັດງານແບບຊີ້ເນາະ. ຫຼັງຈາກທີ່ເພິ່ນຄົບງັນກັນ ເພິ່ນໄປສົ່ງສະການອີ່ຫຍັງມາແລ້ວນີ້ກະ ເພິ່ນກະຊິກັບມານັ່ງຫຼິ້ນຢູ່ເຮືອນ ເພິ່ນເອີ້ນວ່າເຮືອນເຢັນເນາະ. ຕອນທີ່ມີຄົນເສຍຊີວິດ ເພິ່ນກະຊິເອີ້ນວ່າເຮືອນດີ ແຕ່ຫຼັງຈາກທີ່ເອົາຜູ້ເສຍຊີວິດນັ້ນໄປປ່າຊ້າມາແລ້ວ ເພິ່ນກະຊິເອີ້ນວ່າເຮືອນເຢັນເນາະ. ເພິ່ນກະຊິເອີ້ນປະມານນີ້ລະ ຢູ່ ສປປ ລາວເຮົາ. ແຕ່ວ່າບໍ່ແປກໃຈເລີຍທີ່ເຮົາເຫັນເພິ່ນຫຼິ້ນໄພ້ບໍ່ ຫຼືອີ່ຫຍັງ ໃນການຄົບງັນຫັ້ນ ມັນກະເປັນ ຄັນຊິວ່າລະກະ ທຸກພື້ນທີ່ໃນປະເທດລາວ ເພິ່ນກະເຮັດແບບຊີ້ເບິດ ບໍ່ວ່າຈະເປັນມີງານຄົນເສຍຊີວິດ ຫຼືມີຄົນເກີດລູກແບບຊີ້ນະ ກະຢູ່ກຳແບບຊີ້ກະ ເພິ່ນກະຊິຫຼິ້ນໄປຊັ້ນລະພີ່ນ້ອງ ເພື່ອເປັນການຄົບງັນກັນໄປແບບຊີ້ ໃຫ້ຄົນຢູ່ເຫິງ. ໂອ້ ເພິ່ນຕັດທາງໃໝ່ເນາະ ເພິ່ນຕັດທາງຄັກຂະໜາດເລີຍງວດນີ້. ປາດໂທ້ ເຮັດຜຽງ ພາໄດ້ເຮັດຜຽງອັນນີ້ ຂຽວໝາກ ຊຸມດຽວຂຽວໝາກ. ໂອ້ ໂອ້ ມີນ້ຳຮອດພີ້ເລີຍເຫຼີເນາະ. ໂອ້ ສະດວກແລ້ວ. ໂອ້ ເພິ່ນເອົາມາໃຫ້ໃຊ້ໄດ້ຈັກເດືອນແລ້ວນີ້? ໂອ້ຍ ກໍປີໜຶ່ງແລ້ວນະ. ໂອ້ ເປັນປີລະ. ຕອນເຮົາມາຊຸກ່ອນນະ ນ້ຳຄວາມແຫ້ງແລ້ງເນາະ. ຕອນເຮົາມາຊຸນັ້ນນະ ໂອ້ຍ ໄປຫາບນ້ຳ ເພື່ອຊິໄປຮອດອັນຫວ່າງເດືອນ 4 ເດືອນ 5 ເດືອນ ພີ່ຊ່າງບໍ່ຮູ້ລະ ບໍ່ມີນ້ຳ ນ້ຳແຫ້ງ. ແຕ່ຍາມນີ້ເພິ່ນກໍມີນ້ຳປະປາຊຸມຊົນແລ້ວພີ່ນ້ອງເອີຍ. ໄດ້ຈ່າຍແມ່ນບໍ່? ໄດ້ຈ່າຍເງິນ. ເດືອນໜຶ່ງເທົ່າໃດເຮືອນແມ່ເຖົ້າ? 16 ພັນ. ເອົາ ຈັກຄົນ? ເສີຍ ໂອ້ ເອົາເລີຍ ເອົາເລີຍ. ກິນມາທຸກບ້ານຫຼາຍແຮງ. ດຽວນີ້ນະ ໝາກມ່ວງນະ ໄປທາງໃດກະ? ແມ່ ນັ້ນນະ. ຫຼາຍແຮງ ກິນຄູ່ບ້ານ. ຍັດໂບກແມ່ ແມ່ເຖົ້າ ຍັດໂບກນະ ໝາກມ່ວງຍັດໂບກ. ເດສາເຮັດນັ້ນກໍເຂົ້າຍັດນີ້ ມາເບິ່ງດູ ເພິ່ນຍັດໂບກເຮັດແນວໃດ ເຄີຍກິນເຮົາພີ່ນ້ອງ ໝາກມ່ວງຍັດໂບກ. ເຄີຍກິນຄືແທ້ເຮົາບໍ່ເນາະ? ແມ່ນນະ. ຢູ່ຕ່າງປະເທດນີ້ເພິ່ນເຮັດວ່າເຂົ້າໜຽວມະມ່ວງວ່າຊີ້ນີ້ແພງໄດ໋ ແຕ່ອັນນີ້ໝາກມ່ວງຍັດໂບກເຮົານີ້ ຄຳລະຈັກພັນຄັນຂາຍນີ້? ສອງສາມພັນພຸ້ນແຫຼະ. ສອງສາມພັນ. ໂອ້ຍ ຄັກແຮງ ໝາກມ່ວງຍັດໂບກ ພີ່ນ້ອງເອີຍ. ເອົາໆ ມ່ວນໆ ແຊບໆ ພີ່ນ້ອງ ໃຫ້ເພິ່ນແຊບຊະ. ດຽວເຮົາໄປເລາະເບິ່ງບ້ານຈັກໜ້ອຍໜຶ່ງກ່ອນ.